ບາຍດີເນາະ, ມື້ນີ້ມາພົບກັບນ້ອຍພາທ່ຽວເນາະ. ແຕ່ນ້ອຍພາທ່ຽວບໍ່ໄດ້, ຊ່ວງນີ້ມັນຫິມະຕົກແຮງ ແລະ ລົມແຮງເນາະ. ຕອນນີ້ເຂົ້ານ້ອຍໝົດ, ນ້ອຍຊິອອກໄປຊື້ເຂົ້າ ແລ້ວກໍເລີຍວ່າຊິພາໄປຍ່າງຫຼິ້ນເບິ່ງຫິມະຕົກເລີຍເນາະ. ພຸ້ນນະ ຫິມະຕົກ. ດຽວອອກໄປເບິ່ງນຳກັນເລີຍເນາະ. ຕອນນີ້ນ້ອຍກໍອອກມານອກແລ້ວເນາະ. ປ້າ ຫິມະຕົກບັກຫຼາຍ ຂາວໝົດເລີຍ. ດຽວເຮົາກຳລັງຊິໄປຊື້ເຂົ້າເນາະ, ເຂົ້າໝົດພໍດີເລີຍ. ຫາກະຕົກມື້ກີ້ນີ້ໄດ໋ນີ້. Привет. Привет. ມັນຈະມີລົດອະນາໄມທາງຕະຫຼອດເນາະ. ລົດກວດຫິມະນີ້ກຳລັງມາ. ເຮັດວຽກແບບນີ້ຄິດຮອດຕອນເຮັດວຽກຢູ່ພູເບ້ຍເລີຍ. ຝົນຕົກແລ້ວກະໄດ້ອະນາໄມທາງ ເຄຍທາງ. ອັນນີ້ຫິມະຕົກແລ້ວກະຈະມີພວກຂັບລົດອັນນັ້ນ ເຄຍທາງເນາະ ປັດຫິມະອອກ. ຄັນໄດກໍຈະຖ້ວມໝົດແລ້ວ ຫິມະປົກ. ອັນນີ້ເປັນຂົວຂ້າມທາງເນາະ. ມະຕົກຈັ່ງຊີ້ ລົດຈະບໍ່ແລ່ນຫຼາຍ. ເມື່ອຍ. ເຊົາເມື່ອຍກ່ອນ ຈະໄປຕໍ່. ພາຫິມະລິດລຸຍວຽກ ນອນຢູ່ຫໍຫຼາຍ ຊີວິດບວມແລ້ວ. ບ່ອນນ້ອຍຊື້ກິນກໍຢູ່ຫັ້ນເນາະ ບ່ອນສີເຫຼືອງໆຫັ້ນແຫຼະ. ມາຊື້ກິນເທື່ອກໍຈະມາຮອດນີ້ເນາະ ຂ້າມທາງມາ. ໂຮງຮຽນກໍຢູ່ເທິງຫັ້ນ ແຖວຂອບເຂດນີ້ຈະເປັນໂຮງຮຽນຂອງທີ່ນ້ອຍຮຽນຢູ່ນີ້ແຫຼະ ແມ່ນໝົດແຖວນີ້. ດຽວນ້ອຍຊິໄດ້ເຂົ້າໄປຊື້ເຂົ້າກ່ອນເນາະ ຊື້ເຂົ້າແລ້ວຈັ່ງອອກມາຕໍ່. ນ້ອຍກໍໄປຊື້ເຂົ້າມາເນາະ ກຳລັງຊິກຳຫອມ ຊິໄປແລ່ນໄປກິນເລີຍ. ອາກາດໜາວໆນະ ກິນກະແລັມໃສ່ ມັນຈະອົບອຸ່ນຮ່າງກາຍ. ບໍ່ເຊື່ອລອງເດີ. ໜາວແບບໃຫ້ກິນກະແລັມໃສ່ ອຸ່ນເລີຍ. ຫິມະຕົກໜັກມື້ນີ້. ຈົນລົມ. ຊິພາໄປຍ່າງຫຼິ້ນເນາະ. ຍ່າງອ້ອມໂຮງຮຽນ. ຄົນຊົມ. ຕ້ອງໄດ້ລະວັງ ບໍ່ກ້າຖ່າຍມັນ ມີຄົນນັ້ນລົ້ມກີ້ນີ້. ຕ້ອງໄດ້ຄ່ອຍໆລົງເນາະ ເບິ່ງເຂົາເຈົ້າຄ່ອຍໆລົງ. ຫິມະທີ່ຂາວສົດໃສ ທີ່ຈິງທາງໃນມັນປົນເປື້ອນດ້ວຍຂີ້ຝຸ່ນ. ວ້າ. ຄັນມື້ຫິມະຕົກຊີ້ ບໍ່ໜາວແຮງເນາະ ໜາວແຕ່ວ່າບໍ່ແຮງປານໃດ. ຄັນວ່າຫິມະເຊົາບໍ່ຈັ່ງຊີ້ນະ ແລ້ວມີແດດອອກ ມື້ນັ້ນແຫຼະໂຄດໜາວເລີຍ. ແບບມັນເຊົາແລ້ວຫິມະຕົກ ບໍ່ແມ່ນ ມັນເຊົາແລ້ວແດດອອກ ແດດອອກແລ້ວມັນລະລາຍນະ ມັນເຮັດໃຫ້ຫິມະລະລາຍນະ ມື້ນັ້ນແຫຼະຈະໜາວ. ມັນເປັນລົດເມ ມີໄດ້ທຸກສາຍ ຈະມີລົດເມ ສະບາຍເນາະ ຊິໄປໃສຂຶ້ນລົດເມ. ຂຶ້ນເທື່ອໜຶ່ງຫັ້ນກະປະມານ 3000 ກີບເນາະ ປະມານ 3000 ກີບ. ຮຽນໜັງສືດີກວ່າ. ຂຽນວ່າຫຍັງເນາະ? ດຽວກິນກ່ອນ. ໂອ້ຍ ຊິເປັນບໍ່ວະ? ເຮັດນະ. ເຈົ້າຊິຂຽນເລີຍ ຊິອ່ານ. ໃຫ້ນ້ອງນີ້ເອົາຊະ. ຕົວ U ແລ້ວກະ ຕົວ K ຮັກເນາະ ໄດ້ຮັກແລ້ວ ຮັກຫຍັງເນາະ? ໄປເດົາອອກວ່າຮັກຫຍັງ? ຕົວ N ຕົວ A ໄດ້ແລ້ວ. ແປວ່າຮັກໜ້າ ໂອເວີເກີນລະ. ນ້ອງຄອມ ນ້ອງຄອມໜັກເຕີບເດັ່ນ. ອອກກຳລັງກາຍ. ວ່າພາສາ ຮ້ານ KFC ເນາະ ຕິດກັບໂຮງຮຽນເລີຍ ຮ້ານ KFC ໂຮງຮຽນທີ່ໄດ້ຮຽນຕະຫຼອດຢູ່ນີ້. ເບິ່ງລົດເນາະ ຫິມະຖ້ວມໝົດເລີຍ. ຄັນຈອດໄວ້ດົນນະ ຫິມະຈະຖົມເລີຍ ຖົມລົດເລີຍ. ອ້າຍ ເມື່ອຍແລ້ວ ແຕ່ຊິແລ່ນເຮັດຫຍັງ ແລ່ນກໍເມື່ອຍ ເມື່ອຍແຕ່ວ່າມັນຈະອຸ່ນເນາະ ກິນກະແລັມໃສ່ ຮ້ອນເລີຍນີ້. ຕອນນີ້ນ້ອຍກະມາຮອດທາງເຂົ້າຫໍເນາະ ກະມີແຕ່ສ່ຳນີ້ເນາະ.